ກັບທັງອຸປັດທະວະອັນຕະລາຍ ຈົ່ງໃຫ້ສະຫງົບລະງັບດັບຫາຍໄປ ດ້ວຍອານຸພາບຂອງພະລັດຕະນະໄຕ ທີ່ພວກທ່ານໄດ້ເຄົາລົບສັກກາລະບູຊາມາທຸກວັນເວລາບໍ່ໄດ້ຂາດ ຈົ່ງປະສົບພົບພ້ອມໄປດ້ວຍພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ຈົ່ງເກີດມີແກ່ທ່ານເຈົ້າມູນສັດທາ ຈະປາດຖະໜາອັນໃດກໍຈົ່ງໃຫ້ໄດ້ດັ່ງຄຳມັກຄຳປາດຖະໜາເທີ້ນ. ລັດຕະນະໄຕຍານຸພາເວນະ ຍ້ອນອານຸພາບແຫ່ງພະລັດຕະນະໄຕ ແກ້ວເຈົ້າສາມປະການຕາມທີ່ໄດ້ກ່າວມາແລ້ວ ຈົ່ງມາພິທັກຮັກສາຍັງເຈົ້າມູນສັດທາ ຍາວເຍືອນ ແລະ ພຸດທະບໍລິສັດທັງຫຼາຍ ທີ່ໄດ້ມາຮ່ວມອະນຸໂມທະນາໃນວັນນີ້ ຂໍໃຫ້ພົ້ນຈາກ ສາມາດກຳຈັດຄວາມທຸກໂສກໄຮ້ ວິນາດສ້ຽງສູນໄປນັ້ນແດ່ເກາະຂ້າເທີ້ນ. ອັນຍະຕາລານວ່າທ່ອງທ່ຽວເຂົາທັງຫຼາຍກໍຕົກລົງມາທະເລໃນດາວເໜືອແຫ່ງທະນັນໄຊຍະເສດຖີ.